ສະບາຍດີ ສະບາຍດີ, ຂ້າພະເຈົ້າເປມ ອໍແກນິກ. ມື້ນີ້ກໍໄດ້ມີໂອກາດມາຮ້ານຮ້ານໜຶ່ງຢູ່ທີ່ແຂວງສະຫວັນນະເຂດ ເມືອງນະຄອນໄກສອນ. ບັນຍາກາດຢາກຈະບອກວ່າຫຼູຫຼາອະລັງການ ງາມຄັກອີ່ຫຼີ. ແນມໄປມຸມໃດກໍມີແຕ່ມຸມງາມໆ ສະໄຕຢູໂຣບ ເພິ່ນວ່າ ປະດັບປະດາແບບທຳມະຊາດ ທຳມະຊາດ. ຈັ່ງໃດກໍຕ້ອງຂໍຂອບໃຈສຳລັບເຈົ້າພາບໃຈດີ ເພິ່ນເຊີນມານັ່ງກິນເຂົ້າແບບຫຼູຫຼາອະລັງການງານສ້າງ. ຢາກຈະບອກວ່າບັນຍາກາດແບບນີ້ຢູ່ທີ່ສະຫວັນນະເຂດງາມຫຼາຍ ງາມຫຼາຍ. ໂອ້ ອາຫານກໍເປັນຕາກິນ ເປັນຕາກິນ. ຢາກຈະບອກວ່າຂ້ອຍເປັນຄົນທີ່ບໍ່ມັກກິນໃຊ້ບ່ວງໃຊ້ຈອງ, ຂ້ອຍກໍໃຊ້ມືນີ້ນະ. ໃຊ້ມືກິນໄປເລີຍ, ຂ້ອຍກໍບໍ່ໄດ້ອາຍຄົນອ້ອມຂ້າງອີກ. ບາງຄົນກໍແນມຊ້າຍແນມຂວາ, ຂ້ອຍກໍຖືກແນມຢູ່ແລ້ວແຫຼະ. ແຕ່ວ່າຂ້ອຍກໍເປັນຄົນທີ່ແບບວ່າຢາກເປັນໂຕຂອງໂຕເອງເນາະ, ກິນແບບສະບາຍໆນີ້, ກິນແລ້ວກໍກິນນ້ຳໃສ່ ອຶກໆໆໃສ່ໂລດ. ຂອງກິນແຕ່ລະຢ່າງກໍມີແຕ່ແນວແຊບໆ ພີ່ນ້ອງເອີຍ. ຢາກຈະບອກວ່າຮ້ານເພິ່ນງາມໆ ປະດັບປະດາ ກະເວົ້າຫຼາຍກໍບໍ່ຢາກເວົ້າປານໃດ ກໍກິນຢ່າງດຽວ. ກິນແລ້ວກິນອີກ ກິນອີກ ກິນແລ້ວ ທັງໆທີ່ວ່າກິນເຂົ້າມາແລ້ວໄດ໋ແຫຼະ. ແນມຊ້າຍແນມຂວາໄດ້ ຍັງຄົນແນມເຫັນ. ກ່ອນຊິຕົກທ້າຍກໍດື່ມເບຍເສັດໜ້ອຍ. ຈັ່ງໃດກໍຕ້ອງຂໍຂອບໃຈເຮຕີເດີ ທີ່ພາມາກິນເຂົ້າແຊບໆ.